ແຕ່ວ່າຫຼັງຈາກເຮົາໄປເບິ່ງກອງປະເພນີເນາະ ຂະບວນຕີກອງຂອງປະເພນີຂອງບ້ານແລ້ວ ເຮົາລົງມາທາງວັດກະທາງນ້ອງໆນັກຮຽນເນາະ ນ້ອງໆນັກຮຽນປະຖົມເວີນເໜືອເນາະ ເພິ່ນຈະມີການຟ້ອນເນາະ ແຕ່ລໍທາງຄະນະກຳມະການ ຕອນນີ້ທາງຄະນະກຳມະການເຮົາຍັງບໍ່ທັນພຽງພ້ອມເນາະ ຍັງບໍ່ທັນພ້ອມເນາະ ຍັງຢືນ ຍັງ ນ້ອງໆເຮົາກໍຍັງລໍຢູ່ເນາະ. ກໍມີຢູ່ສີ່ຄຸ້ມສີ່ເຂດ ນີ້ເຖິງຄືທາງຄະນະກຳມະການ ມີຢູ່ສີ່ຄຸ້ມສີ່ເຂດທີ່ມາປະຊັນກັນຢູ່ໃນເດີ່ນວັດຂອງເຮົານີ້. ຈັ່ງຊັ້ນຖືວ່າຂະບວນຟ້ອນຂອງທາງລູກຫຼານໂຮງຮຽນປະຖົມຄຸ້ມເໜືອຈະໄດ້ຟ້ອນກ່ອນເນາະ.